ເອົ້າ ພີ່ນ້ອງ ກະຫຼັງຈາກທີ່ເພິ່ນປັບໜ້າດິນບ່ອນຈະເທນ້ຳບາດານໃຫ້ທາງອ້າຍສິງຫັ້ນເນາະ ເພິ່ນກະຈະທຳການຂົນດິນຊາຍທາງອ້າຍສິງເພິ່ນເນາະ ພີ່ນ້ອງເນາະ. ນີ້ແຫຼະນີ້ ເພິ່ນກະຊ່ອຍສ້າງເນາະ ພີ່ນ້ອງເນາະ ເພາະວ່າເພິ່ນນີ້ເປັນຄົນຂະຫຍັນນະ ພີ່ນ້ອງ ແຕ່ບໍ່ມັກເວົ້າ. ເລື່ອງເຮັດນີ້ເພິ່ນເຮັດ ແຕ່ວ່າເວົ້ານີ້ຈະບໍ່ຄ່ອຍເວົ້າເກັ່ງ ທາງບ່າວສິງເພິ່ນເນາະ ພີ່ນ້ອງເນາະ. ນີ້ແຫຼະເນາະ ພີ່ນ້ອງ ເພິ່ນກະຊ່ວຍສ້າງຢູ່ນີ້ແຫຼະນີ້. ຖອດອອກສາກ່ອນ ອັນນີ້ນະ ນີ້ນະ ນີ້ມັນຖອດກະໄດ້ເດ້ນີ້ ຖອດອອກໂລດ. ເອົ້າ ພີ່ນ້ອງ ກະຫຼັງຈາກທີ່ເພິ່ນປັບໜ້າດິນບ່ອນຈະເທນ້ຳບາດານໃຫ້ທາງອ້າຍສິງຫັ້ນເນາະ ເພິ່ນກະຈະທຳການຂົນດິນຊາຍທາງອ້າຍສິງເພິ່ນເນາະ ພີ່ນ້ອງເນາະ. ນີ້ແຫຼະນີ້ ເພິ່ນກະຊ່ອຍສ້າງເນາະ ພີ່ນ້ອງເນາະ ເພາະວ່າເພິ່ນນີ້ເປັນຄົນຂະຫຍັນນະ ພີ່ນ້ອງ ແຕ່ບໍ່ມັກເວົ້າ. ເລື່ອງເຮັດນີ້ເພິ່ນເຮັດ ແຕ່ວ່າເວົ້ານີ້ຈະບໍ່ຄ່ອຍເວົ້າເກັ່ງ ທາງບ່າວສິງເພິ່ນເນາະ ພີ່ນ້ອງເນາະ. ເພິ່ນກະຊ່ວຍສ້າງເດ້ ຄືຊ່ວຍສ້າງນີ້ ຫຼາຍໆຄົນກະວ່າ ເອົ້າ ເປັນຫຍັງບ່າວສິງຄືຊ່ວຍສ້າງ ໃນເມື່ອຈ້າງແລ້ວ ເປັນຫຍັງຄືຊ່ວຍສ້າງ ເພິ່ນວ່າ. ຖ້າວ່າເພິ່ນບໍ່ຊ່ວຍກະ ເອົ້າ ບ່າວສິງເປັນຫຍັງຄືບໍ່ຊ່ວຍສ້າງ ຄືນັ່ງຢູ່ເນາະ ພີ່ນ້ອງ. ກະເລີຍຊ່ວຍແຫຼະ ເວົ້າບໍ່ມັນຈົບເນາະ ພີ່ນ້ອງເນາະ. ຖ້າວ່າເພິ່ນບໍ່ຊ່ວຍກະວ່າຊິວ່າເພິ່ນຂີ້ຄ້ານ ເພິ່ນຊ່ວຍ ເພິ່ນວ່າ ຖາມວ່າເປັນຫຍັງຄືຊ່ອຍສ້າງອີກເນາະ ພີ່ນ້ອງເນາະ. ເພາະວ່າເພິ່ນກະເປັນຄົນຂະຫຍັນ ອີກຢ່າງມັນກະເປັນຂອງເພິ່ນເນາະ ພີ່ນ້ອງ. ກະແມ່ນຢູ່ວ່າຈ້າງກະໄກກວ່າເຮົາຢູ່ຊື່ໆ ຢູ່ຊື່ໆ ຄົນຊິວ່າເຮົາຂີ້ຄ້ານຫັ້ນແຫຼະເນາະ ພີ່ນ້ອງເນາະ. ນີ້ແຫຼະ ເພິ່ນກະຊ່ວຍສ້າງນີ້ແຫຼະ ພີ່ນ້ອງ ເພາະວ່າເພິ່ນຈະເທໂຕນີ້ແລ້ວ ຫຼັງຈາກນັ້ນເພິ່ນຈະໄປເຮັດຫ້ອງນ້ຳເນາະ ພີ່ນ້ອງ. ເພິ່ນກະຊ່ວຍສ້າງເນາະ ບ່າວສິງເນາະ. ເອົ້າ ລໍ້ທີສອງບາດນີ້ເນາະ ພີ່ນ້ອງ. ນີ້ເດ້ ເພິ່ນຂະຫຍັນເດ້ ພີ່ນ້ອງເອີຍ. ບ່າວສິງນີ້ບໍ່ແມ່ນວ່າບໍ່ຂະຫຍັນ ຂະຫຍັນນີ້ແຫຼະ. ບັນຍາກາດກະເລີ່ມແດດແລ້ວ ພີ່ນ້ອງ ຝົນກະຈັກໄປທາງໃດຈ້ອຍ. ດຳຊ້ອນມັນກະຍາວອີ່ຫຼີເນາະ ພີ່ນ້ອງ. ເດ້ ຄົນຈຸ້ຍ ຈຸ້ຍ ຈຸ້ຍ ພີ່ນ້ອງເອີຍ. ໃຫ້ເບິ່ງບັນຍາກາດເນາະ ພີ່ນ້ອງ. ນີ້ ແຮ່ຊາຍນີ້ກະຈະເອົາມາເທໜ້າບ້ານເພິ່ນນີ້ແຫຼະ ພີ່ນ້ອງ. ແຮ່ຊາຍນີ້ເອົາມາເທໜ້າບ້ານ ແລ້ວກະມາເຮັດຫ້ອງນ້ຳໃຫ້ເພິ່ນນີ້ແຫຼະ. ນີ້ ກະເປົານ້ອຍຂັດແອວເນາະ ພີ່ນ້ອງ. ບໍ່ເຄີຍປະໄດ້ກະເປົາເງິນໄປໄດ້ນະ ພີ່ນ້ອງເອີຍ. ກະບໍ່ຮູ້ວ່ານ້ອຍຫຼາຍເທົ່າໃດ ແຕ່ເພິ່ນກະຈະຖືຕະຫຼອດເວລາ. ນີ້ລະ ເອົ້າ ຕອນນີ້ເພິ່ນກຳລັງທຳການຊິເອົາປູນໄປໝ່າເນາະ ພີ່ນ້ອງເນາະ. ນີ້ແຫຼະ ເຫັນມັນລໍຄັກກະໄດ້ຢູ່ ໄປບຸ້ມເລີຍ. ໂອ້ ເຮືອນໃໝ່ໄປເຮັດໄດ້ຢ່າງແຕກແລ້ວ ນັ້ນແຫຼະເນາະ ພີ່ນ້ອງ ເພິ່ນກະຊ່ວຍສ້າງຢູ່ນີ້ແຫຼະນີ້. ຖອດອອກສາກ່ອນ ອັນນີ້ນະ ນີ້ນະ ນີ້ມັນຖອດກະໄດ້ເດ້ນີ້ ຖອດອອກໂລດ. ຄັນວ່າຢາກຖອດອອກ ຢ່າວ່າມັນຍາກອັນໃດ ຖອດໄດ້ຢູ່. ເພິ່ນເຮັດເຜື່ອໄວ້ນີ້ແຫຼະ ຈະບໍ່ໄດ້ຕິດ. ເອົາສອບທີສອງເນາະ ພີ່ນ້ອງ. ເຢັນໄດ໋ບາດນີ້ ຢູ່ໃນຮົ່ມນີ້ກະເຢັນໆ. ຖ່າຍມຸມເຮືອນເພິ່ນກະເຫັນເບິດໄດ໋ບາດນີ້. ເພາະວ່າແຕ່ກ່ອນນີ້ບ່າວແອນຈົນເອົາໂພດໄມ້ມາຖ່າຍຊົງເຮືອນເພິ່ນເນາະພີ່ນ້ອງເນາະ. ນີ້ແຫຼະ ສອບທີສອງບາດນີ້. ນີ້ເດ້ ນີ້ແຫຼະ ເພິ່ນກໍຊ່ອຍສ້າງເນາະພີ່ນ້ອງເນາະ. ຄັນຢູ່ຊື່ໆ ເພິ່ນກໍວ່າຂີ້ຄ້ານໄດ໋ນີ້. ຫຼັງຈາກທີ່ຊ່ອຍສ້າງ ເພິ່ນກໍມີອັນຄອມເມັນມາໄດ້ວ່າ ຊ່ອຍເຮັດຫຍັງ ເພິ່ນວ່າ ຈ້າງແລ້ວພັດຊ່ອຍເຮັດຫຍັງ ເພິ່ນວ່າ. ເພາະມັນກໍເປັນເຮືອນຂອງເພິ່ນເນາະພີ່ນ້ອງ ກໍຊ່ອຍກັນໄປນີ້ແຫຼະ. ຄືເພິ່ນນັ່ງຢູ່ກໍວ່າເພິ່ນຂີ້ຄ້ານອີກໄດ໋. ໂອ້ ນັ່ງຖ້າເອົາອີ່ຫຼີບໍ່ຕິ. ແມ່ນ ວ່າຫຼັງຈາກທີ່ຊ່ອຍສ້າງກໍ ໂອ້ ຊ່ອຍເຮັດຫຍັງ ຈ້າງແລ້ວ. ກໍ 1 ໃນ 100 ຄົນມັນກໍຊິມີດອກ ອັນຜູ້ເວົ້າຄົນໜຶ່ງ ພວກເຫັນແກ່ໂຕດອກ. ແມ່ນ ກໍເພິ່ນກໍເວົ້າ. ບາງທີຊ່ອຍອັນພໍ່ຊ່າງໃຫ້ເງິນລາວໄປຊື້ກາເຟ ເຮັດແນວໃດເນາະ. ຊ່ອຍກໍພໍໄດ້ຊື້ກາເຟນອນໄດ້ນີ້ ໃຫ້ກວ່າຢູ່ຊື່ໆ ອັນຢູ່ເຮົາກໍຢູ່ຊື່ໆ. ມາໄວ້ໃຫ້ມັນເຂົ້າ ຫຼັງຈາກນັ້ນກໍໂຄລນເນາະ. ສະບາຍເດ້ນີ້ພີ່ນ້ອງເອີຍ ອິ້ວນ້ຳໃສ່ອິ້ວລົງຕອກຕອກຕອກນີ້ເລີຍ ບໍ່ຍາກຕັກໄດ໋ນີ້. ມັກຫຼາຍສ່ຳໃດກໍອິ້ວໃສ່ສ່ຳນັ້ນ ມັກໜ້ອຍອິ້ວໜ້ອຍ ມັກຫຼາຍອິ້ວຫຼາຍເລີຍໄດ໋ນີ້. ຕອນນີ້ເພິ່ນກໍທຳການນີ້ແຫຼະ ຈະຊ້ອນປູນໃຫ້ມັນເຂົ້າກັນເນາະພີ່ນ້ອງ. ຫຼັງຈາກທີ່ຊ້ອນໃຫ້ມັນເຂົ້າກັນແລ້ວກໍຈະຕັກຫີນມາໃສ່ເນາະພີ່ນ້ອງ. ປູນຊິງ ປູນຊ້າງເນາະ ບາງບ່ອນກໍປູນຊິງກໍມີໄດ໋. ຊ້າງ ຊ້າງ ປູນຊິງມັນດີຢູ່ບໍ່? ຄືບໍ່ເຄີຍເຫັນໃຊ້ ຫາກະມານີ້ໄດ໋. ເຂົາບໍ່ນິຍົມເນາະ ເຂົາບໍ່ນິຍົມກັນໃຊ້. ສາບມັນກໍຈະເປັນຍັງໄງ ຄືປູນບົດຄຸນ. ສາບປະລົດປະເປັດ. ສິ່ງທີ່ເພິ່ນນິຍົມໃຊ້ກໍຄືວ່າລາຄາພໍຟັງນີ້ກໍປູນຊ້າງລາຄາມັນບໍ່ແພງປານໃດເນາະ ແລ້ວກໍກາກະທິງ ຄັນກາເສືອມັນແພງເດ້ພີ່ນ້ອງເອີຍ. ແຕ່ວ່າບ່າວແອນເຫັນປູນຢູ່ໄທນະ ບ່າວແອນໄປທຳງານຢູ່ໄທນະ ຂຶ້ນພາໄວ້ ເມືອກິນເຂົ້າກັບມາປັ້ນໄດ້. ປູນເພິ່ນນິ້ມໄດ໋. ແຕ່ກີ້ເຂົາເອົາມາຢູ່ໃນນີ້ ເຂົາໄໝ ທາງບໍລິສັດນີ້ເຂົາໄໝເດ້ ເຂົາມາເຮັດຕົວນັ້ນ ພວກໄມ້ດິນບລັອກນີ້ເດ້. ສະບາຍໄດ໋ ນິ້ມດີ. ແລ້ວກໍບໍ່ຍາກປະສົມດິນຊາຍອີກ ແບບວ່າສຳເລັດຫັ້ນນະ ປູນສຳເລັດຄັກໄດ໋. ມັນມີຫຼາຍແບບທາງເຂົາ. ປະເທດເພິ່ນທັນສະໄໝຂະໜາດ ຂຶ້ນປູນນີ້ນິ້ມໆ. ແຕ່ກີ້ບ້ານເຮົາກໍມີແຕ່ກະທິງນີ້ ບັດນີ້ຊ້າງ ພວກຊ້າງພວກ ນີ້ພວກກະທິງ ເຂົາປູນ ປູນໄທເຂົ້າໄດ້ເດ້ຕອນ ນີ້ແຫຼະ ນີ້ເດ້ເນາະພີ່ນ້ອງ ຊົງໂມເດີນໄດ໋ ຫ້ອງນ້ຳກໍບໍ່ທຳມະດາ ຊົງໂມເດີນເນາະພີ່ນ້ອງເນາະ. ງາມໄດ໋ ຊົງໂມເດີນນີ້ ມັນປະຢັດງົບ. ນີ້ແຫຼະເນາະພີ່ນ້ອງ ບ່າວແອນຈະໃຫ້ເບິ່ງລອບໆ ຊົງໂມເດີນ ຫົກແຜ່ນ ມຸງກໍຫົກແຜ່ນນະພີ່ນ້ອງ. ມັນກໍປະຢັດລົງໄປອີກແລ້ວເດ້ ຖ້າວ່າເຮົາມຸງແບບນັ້ນຈະ 12 ແຜ່ນ ອັນນີ້ຫົກແຜ່ນ ໃສ່ແປ້ນລົມຊີ້ກໍ ໂອ້ ສີສົດງົດງາມຂຶ້ນ. ນີ້ແຫຼະເນາະພີ່ນ້ອງ ໃຫ້ເບິ່ງລອບໆກ່ອນ ໂຕບ້ານກັບນ້ຳບາດານນີ້. ເອົ້າ ພີ່ນ້ອງເອີຍ ກະຕອນນີ້ເພິ່ນກະທຳການປະສົມໃຫ້ມັນເຂົ້າກັນແລ້ວເນາະພີ່ນ້ອງເນາະ. ທາງບ່າວຊິງເພິ່ນກະພຸ້ນແຫຼະ ໄປຂົນໝາກຫີນເນາະພີ່ນ້ອງເນາະ. ນີ້ເດ້ ຂົນໝາກຫີນມາ ນີ້ ຂົນໝາກຫີນ ຂະຫຍັນເດີ. ຊາວໄທກໍເປັນຫ່ວງຢູ່ນັ້ນໃນຄອມເມັນນີ້ ບ່າວຊິງ ຊາວໄທເປັນຫ່ວງນະ ຊາວໄທເປັນຫ່ວງ ຊາວໄທ ເປັນຫ່ວງກໍມາຫາແດ່ແມ່ລາວພີ່ນ້ອງ. ຊາວໄທເປັນຫ່ວງວ່າຢາກໃຫ້ກິນເຂົ້າຫຼາຍໆແດ່ວ່າ ເປັນຫ່ວງ. ຄັນຊາວໄທມາຫາກໍໃຫ້ມາຫາຢູ່ບໍ່? ສາວໄທມາຫາ ຢາກໃຫ້ມາຫາຢູ່ບໍ່? ຄັນເພິ່ນມາຫາແລ້ວ ຊິພາເພິ່ນກິນເຂົ້າກັບຫຍັງ? ແກງໜໍ່ໄມ້ບໍ່? ແມ່ນຫຍັງບໍ່ອຶດອ່ະ? ແກງໜໍ່ໄມ້ຮະ? ຫຼືຂົ້ວແມງຈັກຈີ່? ຂົ້ວຈັກຈີ່ບໍ່? ຂົ້ວຈິຫຼໍ່? ກິນກັບຫຍັງຊະ? ໄຂ່ມົດແດງ ແລ້ວແຕ່ຢາກ. ໂອ້ ຄັນສາວມາຫານີ້ ຢາກຫຍັງແມ່ນບອກບ່າວສິງ ບ່າວສິງຫາໃຫ້ໄດ້ເລີຍ. ວ້າວ ໂຕ ພີ່ນ້ອງ ຟັງເອົາເດີພີ່ນ້ອງເດີ. ຢາກຫຍັງບອກບ່າວສິງ ບ່າວສິງຈັດໃຫ້ໄດ້ທຸກຢ່າງ ນັບຕັ້ງແຕ່ໄຂ່ມົດແດງຢູ່ປາຍໄມ້ນະພີ່ນ້ອງເນາະ. ກົບຂຽດຈິຫຼໍ່ ລາວຫາໄດ້ເບິດ. ກ້ານເປັນຢູ່ບໍ່ອັນນະຮະ? ຂຽດຮະ? ເຄີຍກ້ານຂຽດບໍ່? ຫີນພົ່ນຟ້າໄດ໋ນະ ເອົາມາເຮັດຫີນພົ່ນຟ້ານະ. ນີ້ ເຄີຍບໍ່ກ້ານຂຽດ? ຫຶ? ບໍ່ເຄີຍ. ຄັນຫາໜໍ່ໄມ້ນີ້ເກັ່ງເນາະ. ໜໍ່ໄມ້ ແມງຈິຫຼໍ່ ຂຸດກຸຈີ່ນະພີ່ນ້ອງ ໄຂ່ມົດແດງ ຫາເຫັດ ພວກນີ້ບ່າວສິງເກັ່ງເນາະພີ່ນ້ອງ. ເອົາໄປໃສ່ຫາກະລໍ້ທີໜຶ່ງ ຫ້າລໍ້. ສາວໄທ ໂອ້ ເປັນຫ່ວງ ຢາກມາຢູ່ນຳບ່າວສິງເອງເດ້ວ່າ. ແລ້ວກໍມີຄົນຄອມເມັນຕອບອີກໄດ໋ ຄັນເປັນຫ່ວງກໍມາເອົາລາວໂລດ ເພິ່ນວ່າ. ສາວໄທກັບສາວລາວນີ້ມັກສາວໃດກວ່າກັນ? ຮະ? ເອົາເບິດສອງ ເອົາເບິດສອງ. ປາດໂທ້ ວ່າບັນຊິລ້ຽງເພິ່ນກຸ້ມນີ້ແຫຼະ ເບິດສອງໝົດວ່າ. ສາວລາວກໍເອົາ ສາວໄທກໍເອົາ. ເພິ່ນມາເອົາເບິດ. ຢ້ານແຕ່ຕົວະໃຫ້ແລ່ນນຳລົດເນາະ. ເປັນເວົ້າໄດ້ບ່າວສິງນີ້. ບໍ່ວ່າຕິ ເພິ່ນມາແລ້ວຊິພາເພິ່ນນອນເວັນ ບໍ່ວ່າດອກ. ນອນເວັນຕື່ນມາຈະກິນເຂົ້າກັບເກືອ ໂອ້ ບໍ່ໄດ້ດອກນັ້ນນະ. ມາແລ້ວພາເພິ່ນໄປຕັດອ້ອຍ ກ່ຽວເຂົ້າຮັບຈ້າງ ດຳນາຮັບຈ້າງ ເພາະວ່າລາວບໍ່ມີໄຮ່ມີນາເດ້ພີ່ນ້ອງ. ກໍມີແຕ່ວ່າ ໂອ້ ຫາດຳນາຮັບຈ້າງຫັ້ນແຫຼະ ຕັດອ້ອຍ. ຄັນວ່າຕັດອ້ອຍກໍເພິ່ນເອົາລົດຕັດເນາະ ຍາກອີກ. ລໍ້ທີສອງເນາະພີ່ນ້ອງ ກໍຄືທາງເຮົາກັບບ່າວແຊນວາງແຜນກັນໄວ້ເນາະພີ່ນ້ອງ. ຫຼັງຈາກທີ່ຊ່ວຍເພິ່ນເສັດສິ້ນເນາະພີ່ນ້ອງ ຖ້າເພິ່ນບໍ່ມີງານວ່າຊິເອົາເພິ່ນໄປຝາກໃນຮ້ານຫວຽດບ້ານນາຊາຍເນາະພີ່ນ້ອງ. ຄືເພິ່ນນີ້ຈະເປັນຄົນສູ້ງານຢູ່ແລ້ວ ເພາະວ່າເພິ່ນນະແຕ່ກ່ອນກໍໄປທຳງານຢູ່ຝັ່ງໄທ ແລະທີນີ້ກັບມາຢູ່ບ້ານກໍແບບວ່າຫາເຮັດວຽກເຮັດງານຢູ່ນຳຄົນອື່ນຫັ້ນນະພີ່ນ້ອງ. ເວລາທີ່ເພິ່ນໃຊ້ງານນັ້ນງານນີ້ເພິ່ນກໍຈະໄປເນາະພີ່ນ້ອງ. ບ່າວແອນກໍເລີຍຄິດວ່າ ຖ້າວ່າຫຼັງຈາກທີ່ເສັດສິ້ນນະພີ່ນ້ອງ ຊ່ວຍເຫຼືອເພິ່ນແລ້ວ ຢາກໃຫ້ເພິ່ນມີຈັກມໍໄຊຈັກຄັນໜຶ່ງນະພີ່ນ້ອງເນາະ. ມໍໄຊນີ້ແຫຼະ ເວັບຈີນເວັບຫວຽດນີ້ນະພີ່ນ້ອງ ຈັກຄັນໜຶ່ງ. ຖ້າວ່າເປັນເວັບໄທກໍຍັງດີ ຢາກໃຫ້ເພິ່ນມີຈັກຄັນໜຶ່ງ ພໍໄດ້ໄປນີ້ແຫຼະ ເຮັດວຽກເຮັດງານຢູ່ຮ້ານຫວຽດ. ເພິ່ນວ່າເພິ່ນກະຮັບ ເພິ່ນວ່າເນາະພີ່ນ້ອງ. ອ້າຍສິງລາວນີ້ແບກປູນກໍໄດ້ ເພາະວ່າຢູ່ໄທລາວເປັນຄົນປະສົມປູນເນາະພີ່ນ້ອງ ເປັນລູກມືປະສົມປູນໃຫ້ທາງນາຍຈ້າງຫັ້ນແຫຼະ. ລາວກໍເລີຍເຄີຍເຮັດຫັ້ນນະ ເວົ້າວ່າຊັ້ນຊະ. ແຕ່ວ່າດຳນານີ້ລາວບໍ່ເປັນ ແຕ່ຍັງນ້ອຍນະເປັນຢູ່ ຕອນໄປຢູ່ຝັ່ງໄທນຳແມ່ລາວ ພໍ່ລາວພາດຳນາແຕ່ຍັງນ້ອຍນີ້ແຫຼະພີ່ນ້ອງເອີຍ. ແຕ່ວ່າກັບມາພີ້ລາວກໍຍັງບໍ່ໄດ້ດຳດອກ. ຫຼັງຈາກນັ້ນລາວກໍຍັງຢູ່ໄທ ລາວກໍມີນ້ອງຢູ່ໄທນະສີ່ຄົນ ນ້ອງລາວນະ ແຕ່ບໍ່ຮູ້ວ່າແມ່ລາວເບິ່ງຄລິບຢູ່ຫຼືບໍ່ເນາະ. ຖ້າວ່າເບິ່ງກໍອາດຈະເຫັນ ຫຼືວ່າບໍ່ຕິດຕາມກໍອາດຈະບໍ່ເຫັນຄືກັນນະພີ່ນ້ອງເນາະ. ແມ່ກະວ່າຈັກປີແລ້ວບໍ່ ສິງລາວນະ ອາຍຸລາວ 40 ປາຍ. ໂອ້ ລາວກໍຍັງບໍ່ທັນແກ່ປານໃດເນາະ. ນ້ອງໃຫຍ່ເຕີບແລ້ວເນາະ. ຮອດບໍ່ 10 ກວ່າປີນ້ອງເຈົ້າ? ຍັງບໍ່ຮອດບໍ່? ຍັງບໍ່ຮອດ. ແລ້ວກໍເຂົ້າໂຮງຮຽນອະນຸບານນະ ນ້ອງຫັ້ນໃດ. ຈັກຄົນນະ? ຄົນດຽວ. ກໍດຽວສີ່ຄົນ. ຮະ? ຄົນທີ່ສຸດທ້ອງ ຄົນທີ່ສຸດທ້ອງ ຍັງເຂົ້າອະນຸບານຫັ້ນໃດ. ສະແດງວ່າຄົນອື່ນຫັ້ນໃຫຍ່ແລ້ວເນາະ. ຄົນອື່ນຫັ້ນໃຫຍ່ເບິດແລ້ວ. ໂອ້ຍ ເຈົ້າມາເຫິງແລ້ວໄດ້ອີກກໍບໍ່ຈັກ ເຈົ້າວ່າລາວໄດ້ອີກແລ້ວບໍ່ຈັກເນາະ. ບໍ່ແມ່ນລາວໄດ້ອີກສາມສີ່ຄົນແລ້ວບໍ່ຈັກປານນີ້. ສາມສີ່ຄົນ ໄດ້ຕື່ມ. ອັນລາວຢູ່ບ້ານໃດກໍແມ່ເຈົ້າຫາ ຂ້ອຍລືມແລ້ວໃດ. ບ້ານຫຍັງກໍ ຈຳໄດ້ບໍ່? ໄຊຍະພູມ. ໄຊຍະພູມ. ບ້ານຈື່ຢູ່ບໍ່? ບ້ານຫຍັງກໍມື້ນະ ນະ ເວົ້າຢູ່ມື້ນະ. ບ້ານນີ້ ຊື່ບ້ານນີ້ ບ້ານສະພານຫີນ. ບ້ານສະພານຫີນ. ແຖວໄຊຍະພູມ. ຕຳບົນນຳບໍ່ຈັກເນາະ. ອຳເພີກໍບໍ່ຈັກ. ບ້ານສະພານຫີນເນາະພີ່ນ້ອງ ຈັງຫວັດໄຊຍະພູມ ລາວວ່າ. ແມ່ລາວໄປເອົາສາມີຢູ່ຫັ້ນ. ພາລາວໄປແຕ່ນ້ອຍໆພຸ້ນແຫຼະ ຕັ້ງແຕ່ລາວນ້ອຍໆ ຕັ້ງແຕ່ວ່າເລີກລາກັບພໍ່ແທ້ຂອງລາວນີ້ແຫຼະ ແມ່ກໍພາໄປຝັ່ງໄທເລີຍ. ຫຼັງຈາກນັ້ນກໍໃຫຍ່ແລ້ວຈະກັບມາຫາພໍ່ເນາະພີ່ນ້ອງ. ກັບມາແລ້ວພໍ່ລາວກໍມີຄອບຄົວໃໝ່ຫັ້ນແຫຼະ ມີລູກມີເຕົ້າໃໝ່ ເພິ່ນກໍແພງລູກແພງເຕົ້າໃໝ່ຫັ້ນແຫຼະເນາະພີ່ນ້ອງເນາະ. ກັບອີກຢ່າງກໍເລີຍບໍ່ມີບ່ອນຢູ່ບ່ອນເຊົາ ລູກສອງຝ່າຍມາຢູ່ນຳກັນ ມັນກໍບໍ່ຢາກຄ່ອຍຖືກກັນປານໃດຫັ້ນແຫຼະ ເວົ້າງ່າຍກໍໄດ້. ອໍ ໂຕ ກ້ອນຫີນນີ້ໃຫຍ່ອີ່ຫຼີ ແມ່ນກ້ອນຄຳນີ້ ບາ ຄັກເລີຍເນາະ. ບ່າວສິງເອີຍ ເປັນຫ່ວງເດີ ວ່າ ສາວໄທຄອມເມັນມາ ກິນເຂົ້າຫຼາຍໆແດ່ເດີວ່າ ຢ່າກິນຫຼາຍກາແຟນະ ເພິ່ນວ່າ ກິນເຂົ້າຫຼາຍໆແດ່ເດີອ້າຍວ່າ. ເວົ້າເລື່ອງສາວໄທແລ້ວຍິ້ມເປີ້ຍເລີຍ ໂອ້ຍ ຢາກສາວໄທສາວລາວແລ້ວຍິ້ມໂລດ ບ່າວສິງນີ້. ໂອ້ ມີກຳລັງໃຈໂລດເນາະ. ເວົ້າເລື່ອງຜູ້ສາວແລ້ວ ໂອ້ຍ ແຮງຮຶດເຮັດວຽກນີ້. ໃນໃຈນີ້ລາວຢາກໂຈມເອົາເລີຍ ເພິ່ນແຫຼະຫຼໍ່ນີ້. ແຕ່ກໍຢ້ານ FC ຕົກໃຈນະ ເພິ່ນກໍເລີຍຍູ້ເອົາ. ຈັກລໍ້ລະ ສາມບໍ່? ຍັງອີກສອງບໍ່ ຫຼືພໍແລ້ວ? ເອົາມາອີກສອງລໍ້ບໍ່? ສາມ ສາມ ກໍໄດ້ສາມລໍ້. ໃສ່ຫ້າລໍ້ເນາະ. ເພິ່ນນີ້ເລີ່ມເວົ້າເກັ່ງແລ້ວເດ້ພີ່ນ້ອງ ບ່າວສິງນີ້. ກັບອີກຢ່າງ ບ່າວແອນຈະເປັນຄົນມັກເວົ້າຫຍອກເດ້ພີ່ນ້ອງເອີຍ ແຕ່ສຳລັບຄົນອື່ນຈະບໍ່ຄ່ອຍມັກເວົ້າຫຍອກຫັ້ນນະ ແຕ່ວ່າບ່າວແອນນີ້ຈະເປັນຄົນເວົ້າຫຍອກແດ່. ຍາມຈິງຈັງກໍຈິງຈັງຄືກັນນະພີ່ນ້ອງເອີຍ ຍາມຫຍອກກໍຫຍອກ ບໍ່ແມ່ນວ່າຊິຫຍອກຕະຫຼອດເວລາ. ຖ້າວ່າເປັນວຽກເປັນງານ ຜູ້ໃຫຍ່ເພິ່ນມອບໝາຍໃຫ້ເວົ້າຈັ່ງຊັ້ນຈັ່ງຊີ້ ບ່າວແອນກໍບໍ່ໄດ້ເວົ້າຫຍອກດອກ ວ່າຊັ້ນກໍໄດ້. ອັນນີ້ແບບວ່າມັນກໍເປັນແບບວ່າງານທຳມະດາຫັ້ນແຫຼະ ກໍເລີຍເວົ້າຫຍອກເພິ່ນ ຕ່າງໃຫ້ເພິ່ນຄົວ ບໍ່ໃຫ້ຊີຣຽສຫັ້ນນະພີ່ນ້ອງ. ວິທີເອົານ້ຳກໍສະບາຍນີ້ພີ່ນ້ອງນີ້ ອິ້ວໃສ່ເລີຍ ຢາກໄດ້ໜ້ອຍສ່ຳໃດກໍເອົາ ຢາກໄດ້ຫຼາຍສ່ຳໃດກໍເອົານີ້. ນີ້ແຫຼະເນາະພີ່ນ້ອງ ກໍຄືຕົ້ນນີ້ຫຼາຍໆຄົນກໍຄອມເມັນເຂົ້າມາວ່າ ບ່າວແອນເປັນຫຍັງຄືບໍ່ມ້າງເນາະພີ່ນ້ອງ ກໍຄືຍັງໃຫ້ເພິ່ນດັງໄຟໃນນີ້ກ່ອນເນາະພີ່ນ້ອງ ເພາະວ່າເຮົາຍັງບໍ່ແລ້ວເຮືອນຄົວ ກໍຊິບໍ່ໄດ້ມ້າງເນາະພີ່ນ້ອງ ໃຫ້ເພິ່ນດັງໄຟຢູ່ບ່ອນນີ້ກ່ອນ ຫຼັງຈາກທີ່ແລ້ວເຮືອນຄົວຢູ່ຂ້າງຫຼັງ ຈະໄດ້ມ້າງໂຕນີ້ເນາະພີ່ນ້ອງເນາະ. ຖ້າໄດ້ມ້າງກໍອາດຈະມ້າງໂຕທາງຫຼັງເນາະພີ່ນ້ອງ ຫຼັງຈາກທີ່ເທແລ້ວຫັ້ນແຫຼະ ມ້າງໂຕທາງຫຼັງ ໂຕນີ້ຈະປະໄວ້ກ່ອນ ໃຫ້ເພິ່ນດັງໄຟຢູ່ນີ້ ຫຼັງຈາກທີ່ເສັດສິ້ນແລ້ວເຮືອນຄົວພຸ້ນແຫຼະເນາະພີ່ນ້ອງ ຈະມ້າງໃຫ້ເພິ່ນໄປດັງໄຟຢູ່ພຸ້ນ. ຖ້າວ່າມ້າງແລ້ວເພິ່ນກໍບໍ່ມີບ່ອນດັງໄຟນະພີ່ນ້ອງ ຄືຕາລ່າງເພິ່ນກໍມັນມີເຄື່ອງຂອງ ມີປູນ ຫຼາຍໆສິ່ງຫຼາຍຢ່າງຫັ້ນແຫຼະພີ່ນ້ອງເນາະ ກໍເລີຍບໍ່ໄດ້ມ້າງຫັ້ນແຫຼະ. ເອົາ ລໍ້ທີສີ່ເນາະພີ່ນ້ອງເນາະ ເດ້ ຍັງອີກລໍ້ສຸດທ້າຍເນາະ. ຫີນບໍ່ໄດ້ຂັດເນາະ ຫີນບໍ່ງາມເນາະພີ່ນ້ອງ ຫີນບາງບ່ອນກໍໃຫຍ່ສ່ຳກຳປັ້ນນີ້ ເທຄານກໍແດກກໍບໍ່ລົງ. ແມ່ນແຫຼະ ນີ້ແຫຼະ ລໍ້ສຸດທ້າຍເນາະພີ່ນ້ອງ ລໍ້ສຸດທ້າຍ ຫຼືວ່າທ້າຍສຸດຫັ້ນແຫຼະເນາະ. ຫຼັງຈາກນີ້ເພິ່ນກໍຈະໝ້າໄວ້ນະພີ່ນ້ອງເນາະ. ຖ້າເພິ່ນໝ້າໄວ້ນີ້ ບ່າວແອນກໍຈະຢຸດຄລິບໄວ້ກ່ອນນະພີ່ນ້ອງເອີຍ ເພາະວ່າໝ້ານີ້ໃຫ້ມັນເຂົ້າຊະກ່ອນ ຖ້າວ່າມັນບໍ່ເຂົ້າ ມັນຈະຕີຍາກນະພີ່ນ້ອງ ມັນພົງ ມັນບໍ່ເຂົ້າໄດ໋ ຖ້າວ່າເຮົາ ມາມັນເຂົ້າໆ ແລ້ວເຮົາມາປະສົມເອົາ ເອົານະຕີກວາກ ກວາກ ແມ່ນແລ້ວເລີຍເນາະ. ຄືມັນກໍບໍ່ໃຫຍ່ປານໃດ ກໍສະບາຍຢູ່ ຕີກໍໄດ້. ຫຼັງຈາກທີ່ເທມັນກໍຈະສູງຂຶ້ນເດ້ພີ່ນ້ອງ ຕອນນີ້ມັນກໍພໍດີອິ້ວບັດນີ້ເນາະ ແຕ່ກ່ອນມັນຍັງຈະຕ່ຳໆ ສ່ຳທາງພໍ່ຊ່າງລາວຢືນຢູ່ແລ້ວ ມັນກໍຈະອິ້ວງ່າຍ ແຕ່ກ່ອນມັນພຽງເອິກ ຜູ້ມັນບໍ່ມີແຮງອິ້ວ ອິ້ວຍວກເນາະພີ່ນ້ອງ ເວົ້າຢ່າງກໍຍວກ ຍວກເອົາ ຍວກນ້ຳບາດານ ໃຊ້ສັບພາສາບ້ານບໍ່ແອນກໍອິ້ວເອົາເນາະພີ່ນ້ອງເນາະ. ບາງຄົນກໍໂຍມເອົາ ບາງຄົນກໍອິ້ວເອົາ ບາງຄົນກໍຍວກເອົາ ແຕ່ບໍ່ແອນຈະເອີ້ນອິ້ວເອົາ. ນີ້ລະ ອັນນີ້ກໍຈົກ ບໍ່ແອນເອີ້ນເນາະພີ່ນ້ອງເນາະ ຈົກທາງຫຍ້າ. ຈອບທາງຫຍ້ານະພີ່ນ້ອງ ລົດສຸດທ້າຍ ບຶ້ມ ໂອ້ ລົດສຸດທ້າຍ ບັດນີ້ເພິ່ນກໍມາໄວ້ຊ່ຳນີ້ນະພີ່ນ້ອງເນາະ. ເອົ້າ ຫຼັງຈາກພຸ້ນແຫຼະ ເພິ່ນແລ້ວພຸ້ນແຫຼະເນາະພີ່ນ້ອງເນາະ ຈະມາອັບເດດອີກເທື່ອໜຶ່ງເນາະພີ່ນ້ອງ ເພາະວ່າຕອນນີ້ເພິ່ນຈະທຳການໝາປູນໃຫ້ມັນເຂົ້າ ໃຫ້ມັນປຽກຊຸ່ມໆ ແລ້ວເພິ່ນກໍຈະສະກວາກ ກວາກ ກວາກເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຝາກເຂົ້າໄປກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນເດີພີ່ນ້ອງເອີຍ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍນະພີ່ນ້ອງ ກໍຈະຂໍໂຕຈົບຄລິບກ່ອນ ໄວ້ພໍ້ກັນ EP ໜ້າ EP ໃນ ຫຼືວ່າຄລິບໜ້າ ຄລິບໃນພຸ້ນແຫຼະເນາະພີ່ນ້ອງເນາະ ຈະອັບເດດໃຫ້ເບິ່ງອີກທຸກຂັ້ນຕອນ. ມື້ນີ້ກໍໜ້າຈະບໍ່ມີໃຜເຂົ້າມານະພີ່ນ້ອງ ມື້ນີ້ໜ້າຈະມີແຕ່ບ່າວແອນຜູ້ດຽວນີ້ແຫຼະເນາະ ເພາະວ່າທາງທີມງານເພິ່ນກໍໄປເຊໂປນເນາະພີ່ນ້ອງເນາະ ເພິ່ນກໍມີທາງໄປຫັ້ນແຫຼະ. ສຳລັບບ່າວແອນກໍນີ້ແຫຼະ ອັບເດດຢູ່ນີ້ແຫຼະພີ່ນ້ອງເນາະ. ຫຼັງຈາກຈົບຄລິບ ບ່າວສິງນີ້ກໍບໍ່ຮູ້ວ່າຊິໄປທາງໃດ ທາງເຮົາກໍໄດ້ ເພາະອີກຢ່າງກໍເປັນຄົນທີ່ມັກໄປຄົນດຽວແຕ່ກ່ອນກໍນະພີ່ນ້ອງເນາະ. ບໍ່ຄ່ອຍມີທີມງານປານໃດ ກັບທີມງານກໍບໍ່ຄ່ອຍມັກໄປນະພີ່ນ້ອງ ສ່ວນຫຼາຍຈະມັກໄປຄົນດຽວຫັ້ນແຫຼະນະພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ຂໍໂຕລາໄປກ່ອນເດີພີ່ນ້ອງເອີຍ ສະບາຍດີ ຢູ່ດີມີແຮງພີ່ນ້ອງ.